ະຫວັດດີຄັບ ສະບາຍດີພີ່ໆ FC ທຸກຄົນເນາະ. ມື້ນີ້ບ່າວບ່າງກໍຈະເຂົ້າມາສວນ ພໍ່ແມ່ພີ່ນ້ອງ ກໍຈະພາ FC ເບິ່ງເຄື່ອງປູກເນາະ. ກໍເລີ່ມຕົ້ນຕັ້ງແຕ່ຖົ່ວຝັກຍາວເນາະ FC ທຸກຄົນ. ຖົ່ວຝັກຍາວນີ້ກໍຄືບ່າວບ່າງໄດ້ປູກໃນໄລຍະ 3 ເດືອນແລ້ວ ພໍ່ແມ່ພີ່ນ້ອງເນາະ, 2 ເດືອນປາຍຫາ 3 ເດືອນປະມານນີ້. ແລ້ວກໍອອກເປັນໝາກແລ້ວແຫຼະເນາະ ຕອນນີ້ນະ FC ທຸກຄົນເນາະ. ແລ້ວກະໄດ້ຂ້າເພ້ຍແດ່ ພໍ່ແມ່ພີ່ນ້ອງ, ຂ້າເພ້ຍກະໃສ່ສານເຄມີຫັ້ນແຫຼະເນາະ. ເຂົາມີຢາຂ້າເພ້ຍ ແຕ່ບ່າວບ່າງກະເອົາມາສີດເອົາ ພໍ່ແມ່ພີ່ນ້ອງ, ສີດໃສ່ກະຕຸກເອົາເນາະ, ເພາະວ່າບໍ່ມີເຕົ້າສີດນະ. ສີດໃສ່ກະຕຸກ ທິດໜຶ່ງບ່າວບ່າງຈະສີດເທື່ອໜຶ່ງເນາະ ເພື່ອວ່າບໍ່ໃຫ້ມົດຂຶ້ນໄປ FC ທຸກຄົນ. ໝາກມັນຍາວໆເນາະ ຄືໄດ້ເຫັນໃນວິດີໂອເລີຍ. ເປັນແນວໃດກະໄປຕິດຕາມເບິ່ງນຳກັນເນາະ FC ທຸກຄົນທຸກທ່ານ. ມື້ນີ້ກໍລົມແຮງຫຼາຍ ບ່າວບ່າງເຂົ້າມາສວນມື້ນີ້ເນາະ, ເຂົ້າມາເລາະເບິ່ງຖົ່ວຝັກຍາວເນາະ. ມັນລົມແຮງ ຢ້ານມັນຕາຍ FC ທຸກຄົນ, ບໍ່ມີຜ້າກັນແສງຈະກັ້ງລົມໄວ້ຊ້ຳເນາະ. ອັນນີ້ກໍຄືໝາກຖົ່ວເນາະ, ໝາກຖົ່ວໂຕນີ້ກໍກຳລັງຈະໃຫຍ່ ກຳລັງຈະເລີ່ມແບບເບັ່ງເນາະ. ດອກມັນກໍຫຼາຍໆອອກມານະ FC ທຸກຄົນທຸກທ່ານ. ຂ້ອຍຢ້ານແຕ່ວ່າລົມແຮງແລ້ວເຮັດໃຫ້ມັນຕາຍເນາະ, ເຮັດໃຫ້ໃບມັນແຫ້ວ ມັນອັນນີ້ນະ FC ທຸກຄົນທຸກທ່ານເນາະ. ເບິ່ງແດ່ ເພ້ຍກໍຈັບ ພໍເພ້ຍ ຂະໜາດສີດຢາ ໜ້າຈະສີດນ້ຳຢາມັນບໍ່ເຂົ້າໄປເນາະ, ມັນກໍເລີຍຈັບ FC ທຸກຄົນ. ແຕ່ກໍບໍ່ເປັນຫຍັງເນາະ, ມື້ໜ້າເຮົາຈັ່ງມາສີດໃໝ່. ໂຕນີ້ກໍ ໂອ້ຍ ສະແມ່ນວ່າຍາວຄັກຍາວແນ່ເນາະ. ອັນນີ້ຄືຍັງບໍ່ທັນຕື່ງເດີ, ເຊົ້ານີ້ກໍເກັບໄປຕຳຢູ່ ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ເບິ່ງເນາະ. ແລ້ວກະໂຕນີ້ກະສາມຂ້າງ FC ທຸກຄົນທຸກທ່ານ, ຢອດໄປ 150 ໄໜເນາະ, ແຖວລະ 50 ໄໜ, ຂຸມລະສອງໄໜເນາະ. ບ່າວບ່າງກໍປູກລົງໄປເນາະ, ປູກໄປແລ້ວກະເຫັນຜົນດີຢູ່ໄດ໋ FC ທຸກຄົນເນາະ. ກໍຄືມັນເປັນໝາກຢູ່ເນາະ, ເປັນໝາກແລ້ວກະ ໂອ້ຍ ວ່າຂີ້ເຫຍື້ອຄືມາຂຶ້ນຫຼາຍແທ້ເນາະ. ຫຍ້າກໍຂຶ້ນແດ່ ກໍເລີຍເຊໆເອົາແດ່ ເພາະວ່າມັນຢູ່ໃນບ່ອນອັນນັ້ນເດ້ທຸກຄົນ, ບ່ອນຜັກຫອມສີໃບເລື່ອຍຫັ້ນນະ, ຜັກຫອມໃບເລື່ອຍຫາ ກໍເລີຍວ່າຕ້ອງໄດ້ເສຍຫຍ້າອອກ ແລ້ວກໍມາປົກໃສ່ຕົ້ນໝາກຖົ່ວເນາະ. ໂອ້ຍ ມົດກໍກັດພໍມົດ, ມັນຈະເປັນມົດງ່າມດຳນີ້ແຫຼະ ທີ່ຈະເຮັດໃຫ້ຕົ້ນໝາກຖົ່ວເປັນເພ້ຍນະ FC ທຸກຄົນ. ບ່າວບ່າງກໍເລີຍຫາວິທີກຳຈັດດ້ວຍການໄປຊື້. ໂອ້ຍ ລົມກໍມາແຮງແທ້ອັນນີ້ ວຶດວັດວຶດວັດຢູ່ເນາະ, ຢ້ານແຕ່ຕົ້ນມັນຕາຍ FC ທຸກຄົນ. ເອົາ ດຽວມາເບິ່ງນຳກັນອີກນີ້ ບ່ອນນີ້ນີ້ ເຫັນບໍ່? ບ່ອນນີ້ຈະເປັນເພ້ຍຈັບແລ້ວນີ້ນະ. ເພ້ຍຈັບມັນກໍດຳກຸດໆເຮົາ ແລ້ວກໍເລີ່ມຂີ້ລ້າຍ ໄມ່ສວຍເລີຍນະ FC ທຸກຄົນ. ແຕ່ວ່າໂຕນີ້ກໍຈະສວຍຢູ່ນະທຸກຄົນ. ໂອ້ ເນາະ ຂາຕັ້ງໂທລະສັບກໍຈະມາເຕ້ຍກະດິກກະດໍ ໃຜມີບໍ່ໄດ້ໃຊ້ກໍຝາກມາໃຫ້ບ່າວບ່າງໃຊ້ແດ່ເດີ. ໂຕນີ້ກໍໃຊ້ແບບບັງໆໄປແຕ່ຕົ້ນໄມ້ຕົ້ນຕໍໄປເນາະ ເພາະວ່າໂຕເກົ່າມັນຫັກແລ້ວ FC ທຸກຄົນເນາະ ກໍເລີຍບໍ່ທັນໄດ້ມີເງິນຊື້ເນາະ. ໂຕນີ້ກໍ ໂອ້ ຍາວແຮງ ບ່າວບ່າງກໍດີໃຈແຮງ ເຂົ້າມາສວນແລ້ວກໍໄດ້ມາເຫັນເນາະ. ໄດ້ມາເຫັນຖົ່ວຝັກຍາວນີ້ ເຫັນບໍ່ ຄືໂຕນີ້ຍາວແຮງເນາະ ຍາວຫຼາຍນີ້. ມັນຍາວ ແຕ່ວ່າມັນເປັນເພ້ຍເປັນມົດເຂົ້າມາຈັບແລ້ວ FC ທຸກຄົນ ມັນກະຊິບໍ່ສວຍແລ້ວເນາະ. ບັດນີ້ມີການກຳຈັດເພ້ຍດ້ວຍຜົງຂ້າເພ້ຍເນາະ ເອົາມາປະສົມນ້ຳ 15 ລິດ ແລ້ວກະສີດໄປຕາມໃບມັນແຫຼະ FC ທຸກຄົນ. ໂອ້ຍ ກ້ອງກໍບໍ່ໂຟກັສໃຫ້ເລີຍເນາະ ເຫັນບໍ່ ຢາກໃຫ້ FC ໄດ້ເຫັນນຳກັນນີ້ແຫຼະວ່າມັນເປັນຈັ່ງໃດເນາະ. ເຫັນບໍ່ ຄືຕົ້ນໄມ້ໃບຫຍ້າຂອງບ່າວບ່າງກະສວຍງາມຢູ່ ແຕ່ວ່າມັນກະມີມົດມີມະແລງຂຶ້ນໄປແລ້ວ FC ທຸກຄົນ. ຕະໄຄກະເລີ່ມງາມແລ້ວເດ້ FC ເຫັນບໍ່ ມີຮອດໝາກກະທິນເນາະ. ໝາກກະທິນນີ້ກະເປັນກະທິນພັນແບບກະທິນທຳມະດາບ້ານໆເຮົາແຫຼະ ເຫັນຢູ່ຫຼາຍຕາມກຳແພງບ້ານຢູ່ແຖວອັນໄທຫັ້ນນະ FC ທຸກຄົນເນາະ. ຫຼາຍແຮງເນາະ ຕົ້ນໝາກກະທິນນີ້ ບາງທີກໍເປັນໂຊນເປັນປ່າຢູ່ເລີຍເນາະ ເພິ່ນກໍຈະເກັບເອົາ. ບ່າວບ່າງເຄີຍໄປເຫັນຢູ່ເທື່ອໜຶ່ງເນາະ ຢູ່ທີ່ປະເທດໄທນະ. ອັນນີ້ກໍຄືຖົ່ວຝັກຍາວເນາະ ປູກມາແລ້ວກໍເຫັນຜົນຢູ່ເນາະ. ໃຜຢາກເອົານຳໄປໃຊ້ກໍເອົາໄປໃຊ້ໄດ້ເດີ FC ທຸກຄົນ. ເຂົາຈະຂາຍຢູ່ອັນກະປ໋ອງໜຶ່ງ 65,000 ກີບ ຊື້ໄປແລ້ວປູກ ໂອ້ຍ ຫຼາຍນານເນາະ ໄດ້ເປັນສີ່ຫ້າຄັນຂະໜານພຸ້ນແຫຼະເນາະ. ໃຜມີເນື້ອທີ່ກວ້າງໆນະ ເອົາໄປປູກໄດ້ເລີຍເນາະ. ບໍ່ວ່າຈະເປັນຜັກກາດ ຜັກກາດນີ້ກະອີ່ແມ່ເພິ່ນກະບົງອອກມາໄວ້ຢູ່ໃນສວນນີ້ແຫຼະ ແຕ່ວ່າຮອດຍາມປັ້ນເຂົ້າ ແລ້ວກະເຟືອງມັນມາຕິດຢູ່ນີ້ ເນາະ ເຟືອງມັນມາຕິດຢູ່ນີ້ ເຮັດໃຫ້ຄ້າງຢູ່ໃນອັນຕົ້ນຜັກກາດຫັ້ນແຫຼະ. ອັນນີ້ເຂົາເອີ້ນວ່າຜັກກາດຕົດເດີ້. ໃຜເຄີຍກິນແດ່ ຜັກກາດຕົດ ຜັກກາດຫີນ ວ່າຊັ້ນຊະ. ກິນກັບກ້ອຍກຸ້ງມັນລົດແຊບແທ້ໆ FC ທຸກຄົນເນາະ. ມີໝາກຖົ່ວພ້ອມເລີຍໄດ໋. ໝາກຖົ່ວຜັກກາດມັນກໍເລີ່ມເຂົ້າກັນແລ້ວເນາະ. ຕໍ່ຈາກນີ້ໄປກໍຄືຜັກຫອມນ້ອຍ. ຜັກຫອມນ້ອຍນີ້ ຜັກຊີບໍ ແມ່ນບໍເນາະ? ບໍ່ຮູ້ວ່າຢູ່ປະເທດໄທນີ້ເພິ່ນຈະເອີ້ນວ່າຈັ່ງໃດເນາະ, ແຕ່ວ່າບ້ານບ່າວບາງເອີ້ນວ່າຜັກຫອມນ້ອຍ. ຜັກຫອມນ້ອຍເນາະ, ຜັກຫອມນ້ອຍໆນີ້ແຫຼະ FC ທຸກຄົນທຸກທ່ານ. ອັນນີ້ກໍຫວ່ານໄປແລ້ວເທື່ອທີໜຶ່ງກໍບໍ່ອອກປານໃດເນາະ, ຫວ່ານເທື່ອທີສອງກໍອອກແດ່. ອັນນີ້ກໍຄືຣີວິວບັນຍາກາດຢູ່ພາຍໃນສວນ ກໍບໍ່ຫຼາຍບໍ່ນ້ອຍເນາະ, ເຄື່ອງປູກຂອງຝັງ ກໍພໍໄດ້ຢູ່ໄດ້ກິນ ພໍບໍ່ໄດ້ຊື້ໝູ່ຫັ້ນແຫຼະ FC ທຸກຄົນເນາະ. ໄດ້ຫຼາຍກໍແບ່ງປັນກັນເນາະ, ບາງທີກໍໂຫດຕະໄຄຫຍັງກໍເອົາໄປໃຫ້ອັນຕາເກິ່ງເພິ່ນປູກຢູ່ເນາະ. ຕາເກິ່ງສາວລອຍເພິ່ນປູກຢູ່ ແຈກຢາຍກັນໄປ. ເຂົາບ່າວເນາະບ່າວນົງ ມື້ນັ້ນບ່າວບາງກະບອກໃຫ້ມາເອົາໄປປູກ FC ທຸກຄົນ. ໝາກເຜັດນີ້ກະບໍ່ເຜັດດອກເນາະ, ບໍ່ເຊື່ອກະລອງມາຊີມເບິ່ງເນາະ ວ່າມັນບໍ່ເຜັດແທ້ບໍ່ ແມ່ນຂອງບ່າວບາງແທ້ບໍ່. ເບິ່ງ ບ່າວບາງຊິປືດອັນນີ້ໃຫ້ເບິ່ງ ມັນແມ່ນອີ່ຫຍັງຢູ່ໃນນີ້. ລອງມາເບິ່ງນຳກັນເບິ່ງ FC ທຸກຄົນ. ໂຕນີ້ຄືມາລົ້ມງ່ອຍລົງນອນແລ້ວບໍ່ນີ້? ໂອ້ຍເນາະ, ອັນນີ້ຄືໃຫ້ນ້ອງລິເພິ່ນປູກເນາະ ໂຕນີ້. ມື້ນັ້ນເພິ່ນປູກຜັກ ແຕ່ວ່າບ່າວບາງບໍ່ໄດ້ເຂົ້າມານຳເພິ່ນເນາະ. ຜັກນີ້ກໍຈະເປັນຜັກບົ່ວເດີ ໂຕນີ້ຜັກບົ່ວເລີຍ ຫຼືວ່າຜັກບົ່ວຫວຽດນັ້ນແຫຼະເນາະ, ເອົາມາປູກກິນໃບມັນ FC ທຸກຄົນເນາະ, ກິນໃບມັນ. ພໍແລ້ວໃບມັນກໍຈະໃຫຍ່ຂຶ້ນມາ ແຕກໃບອອກ ໂອ້ຍ ຫຼາຍເນາະ. ເຮົາໃສ່ຝຸ່ນເຂົ້າໄປອີກເນາະ. ແຕ່ວ່າສວນບ່າວບາງມັນຈະງາມຢູ່ຢ່າງໜຶ່ງ ກໍຄືມັນມີຕົ້ນໄມ້ເນາະ, ກໍເຮັດໃຫ້ຜັກ ພວກຜັກພວກອັນນີ້ເປັນເຄືອເປັນນີ້ໄປ ມັນບໍ່ໃຫຍ່ເນາະ. ເພາະເຄື່ອງປູກບ່າວບາງກໍຫຼາຍຂຶ້ນມາແລ້ວ, ໄມ່ວ່າຈະເປັນຕົ້ນໝາກເຜັດ ຕົ້ນຜັກຫອມເນາະ ຜັກແພ້ວ ກໍຫຼາຍ FC ທຸກຄົນເນາະ. ເປັນດອກອອກໃບ ແລ້ວກໍມີຮອດຜັກບົ່ວເນາະ. ຜັກບົ່ວອັນນີ້ຄືນານທີສອງເດີ ຜັກບົ່ວນີ້ກໍໄດ້ເນາະ. ນານທີສອງກໍບໍ່ຫຼາຍ ນານທີໜຶ່ງກໍບໍ່ຫຼາຍເນາະ. ອັນນີ້ຄືເປັນຜັກບົ່ວນີ້ ເຫັນບໍ່ເນາະ. ອັນນີ້ຄືເປັນຫົວຂ່າເນາະ, ຫົວຂ່ານີ້ກໍປູກໄດ້ປະມານ ໂອ້ 4-5 ປີແລ້ວໄດ໋, ກໍເລີ່ມຕິດໄປໝົດແລ້ວແຫຼະເນາະ. ແຕ່ວ່າເຟືອງກໍຖົມໄປນຳແດ່ ເຟືອງຖົມໄປນຳ ແລ້ວກໍບໍ່ໄດ້ເຂ່ຍອອກ ຫຼາຍວຽກຕໍ່ຫຼາຍງານເນາະ. ມີຮອດຜັກຫອມສີໃບເລື່ອຍເນາະ, ຜັກຫອມໃບເລື່ອຍນີ້ເດ້ນີ້. ປູກເທື່ອໜຶ່ງແລ້ວກໍມັນແຕກໜໍ່ອອກເລີຍ FC ທຸກຄົນເນາະ, ແຕກໜໍ່ອອກມາຫຼາຍເລີຍ. ນີ້ເຫັນບໍ່ ມັນເປັນເບ້ຍອອກມາຫຼາຍເລີຍ, ມີແຕ່ຖ້າໃຫ້ມັນໃຫຍ່ເນາະ. ຜັກຂະແຍງບ່າວບາງກໍປູກຄືກັນໄດ໋, ແຕ່ວ່າບ່າວບາງຍັງບໍ່ທັນໄດ້ຮູ້ວິທີວ່າ ເອົານ້ຳໃສ່ຈັ່ງໃດເນາະ. ບ່າວບາງປູກແບບທຳມະຊາດ ແລ້ວກໍຈະຄ່ອຍຫົດນ້ຳເອົາ. ໝາກເຜັດນີ້ກໍບໍ່ເຜັດຄືເກົ່າຫັ້ນແຫຼະເນາະ, ບໍ່ເຊື່ອກໍລອງມາຊີມເບິ່ງ. ໝາກເຜັດກຳລັງສຸກເນາະ, ໝາກເຜັດສຸກນີ້ໜ້າຈະຫວານຢູ່ FC ທຸກຄົນ. ໄມ່ວ່າຈະເປັນຕະໄຄເນາະ, ຕະໄຄນີ້ກະກໍໃຫຍ່ໆເນາະ, ລວມໆແລ້ວກະຊິປະມານຢູ່ 10 ກໍພຸ້ນແຫຼະ ຢູ່ໃນສວນນີ້ນະນະ. ຫຼາຍ FC ທຸກຄົນ, ແຕ່ວ່າບໍ່ໄດ້ຂາຍດອກ ເອົາໄວ້ກິນ, ຍາມຈຳເປັນກໍເອົາໃສ່ແກງໃສ່ຕົ້ມເນາະ. ໝາກເຜັດກໍຄືກັນເນາະ, ບໍ່ໄດ້ຂາຍ FC ທຸກຄົນ. ມັນນ້ອຍເນາະ, ບໍ່ແມ່ນມັນຫຼາຍ, ເນື້ອທີ່ມັນນ້ອຍ. ບ່ອນທີ່ເຮົາອ້ອມຕາໜ່າງຫັ້ນນະ, ທີ່ວ່າຢາກຊື້ແບບຕາໜ່າງໃຫຍ່ໆຫຼາຍໆ ກະເງິນບໍ່ພໍ FC ທຸກຄົນ. ກໍເລີຍວ່າຈຳເປັນຕ້ອງເອົານ້ອຍໆ ແລ້ວກໍປູກເຄື່ອງອັດແໜ້ນໄປດ້ວຍໝາກເຜັດ ໄປດ້ວຍເຄື່ອງກິນແຕ່ລະວັນນັ້ນແຫຼະ, ເປັນພືດຜັກອີ່ຫຍັງຕ່າງໆເນາະ, ແນວຢູ່ແນວກິນນັ້ນແຫຼະ, ຜັກກາດຜັກສະຫຼັດ ຄືເຮົາໄດ້ເຫັນນັ້ນແຫຼະ FC ທຸກຄົນ. ຍັງຂາດຢູ່ຢ່າງໜຶ່ງກໍຄືຜັກສະຫຼັດ ແລະ ໝາກເລັ່ນເນາະ. ຕອນນີ້ກໍໄດ້ ບ່າວບາງຍັງບໍ່ທັນໄດ້ເອົາມາໃສ່. ໝາກເລັ່ນນີ້ກະໜ້າຈະໄດ້ຊື້ເບ້ຍມັນມາ FC ທຸກຄົນ, ແຕ່ວ່າຂຸມກໍຍັງບໍ່ທັນໄດ້ຂຸດຊ້ຳ, ມັນງາມຫຼາຍ, ປູກກໍໜ້າຈະບໍ່ເປັນດອກເນາະ, ເປັນກະສ່ວນນ້ອຍ. ແຕ່ກະຊິລອງປູກເບິ່ງເນາະ, EP ຕໍ່ໄປບ່າວບາງຈະໄປຫາເລາະຊື້ແຖວຕະຫຼາດເມືອງຊົນ ເພື່ອຈະມາປູກ ແລ້ວກະເປັນອາຫານ, ເອົາມາໄວ້ເປັນອາຫານເວລາປຸງແຕ່ງນະທຸກຄົນເນາະ. ບ່າວບາງເວົ້າຜິດພາດປະການໃດ ຂໍໂທດຂໍອະໄພຫຼາຍໆ. ເກັບໝາກເຜັດໄປນຳແດ່ພໍ່ແມ່ພີ່ນ້ອງເນາະ. ໝາກເຜັດນີ້ກໍ ໂອ້ຍ ຄັນມັນປິດເຮົາຕານີ້ກໍເອົາເບິ່ງເຈົ້າ ແຊບຈົນພໍໄຫ້ພຸ້ນແຫຼະເນາະ. ບ່າວບາງກໍປິດເອົາ ປິດເອົາ ໝາກມັນສຸກຫັ້ນນະ ພໍ່ແມ່ພີ່ນ້ອງ, ກໍໄດ້ຫຼາຍເຕີບຢູ່ໄດ໋ແຫຼະ. ປິດຂ້າງຊ້າຍແລ້ວກໍແນມຂ້າງຂວາ ເພາະວ່າເຮົາຈົ່ງໄວ້ດົນແລ້ວມັນກະສຸກໝົດແລ້ວນະທຸກຄົນເນາະ. ແຕ່ວ່າກໍຕ້ອງມາເບິ່ງນຳກັນອີກເທື່ອໜຶ່ງເນາະ. ໝາກເຜັດນີ້ກໍ ໂອ້ຍ ບໍ່ຫຼາຍດອກເນາະ, ແຕ່ກໍເກັບແລ້ວກໍບໍ່ໝົດຈັກເທື່ອເນາະ. ເກັບໄປທາງໜ້າແນມຫຼັງພັດຍັງເຫັນຄືເກົ່ານະ. ຕົວນີ້ກໍເປັນໝາກເຜັດດິບສຸກເນາະ ຕົວນີ້ສຸກກໍມີ ດິບກໍມີ ປະສົມກັນ ຫຼືວ່າຢູ່ນຳກັນນັ້ນແຫຼະ FC ທຸກຄົນເນາະ. ເພາະວ່າເຄື່ອງປູກຂອງຝັງນີ້ກະອີ່ແມ່ເພິ່ນວ່າໃຫ້ປູກໝາກເຜັດ ປູກໝາກເຂືອ ແຕ່ໝາກເຂືອນີ້ກະເລີ່ມໝົດແລ້ວນະ ຍັງແຕ່ໝາກເຜັດ ໝາກເຜັດນີ້ໄດ້ກິນ 2 ເດືອນໄດ້ໃດ໋ FC ທຸກຄົນເນາະ. ໝາກເຜັດ ຫົວຕະໄຄ ຫົວຕະໄຄນີ້ເປັນຕະຫຼອດ ຂໍແຕ່ເຮົາຫົດນ້ຳເນາະ ຕົວນີ້ ບາງທີບ່າວບັງກໍບໍ່ໄດ້ຫົດນ້ຳແລ້ວ ເພາະວ່າໄປປັ່ນເຂົ້າເນາະ ປັ່ນເຂົ້າແຕ່ລະມື້ກໍໄປແຕ່ 3 ໂມງ 4 ໂມງພຸ້ນນະ 4 ໂມງເຊົ້າ FC ທຸກຄົນ ເພື່ອຈະໃຫ້ທັນກັບເວລາ ທັນກັບລູກຄ້າທີ່ຈະມາໃຊ້ບໍລິການເນາະ. ເອົາ ເປັນຈັ່ງໃດກໍຕິດຕາມເບິ່ງຕອນຕໍ່ໄປ ດຽວບ່າວບັງຈະເກັບໝາກເຜັດກ່ອນ ເກັບແລ້ວບ່າວບັງຈະໃຫ້ເບິ່ງອີກເນາະ ວ່າໄດ້ຫຼາຍຫຼືໄດ້ໜ້ອຍຫັ້ນນະ FC ທຸກຄົນທຸກທ່ານເນາະ. ຈັກໜ້ອຍບ່າວບັງກໍຈະໄປເຮັດວຽກອີກແລ້ວເນາະ ກໍຄືໄປປັ່ນເຂົ້າຫັ້ນແຫຼະເນາະ ໄປປັ່ນເຂົ້າຍັງບໍ່ທັນສຳເລັດເນາະ ກໍເລີຍຈຳເປັນຕ້ອງໄປເຮັດໃຫ້ມັນແລ້ວ. ບ່າວບັງກໍເລັ່ງເກັບໝາກເຜັດໄປນຳແດ່ເນາະ ໄດ້ຫຼາຍບໍ່ຫຼືໜ້ອຍ ຕົວນີ້ຕ້ອງມາເບິ່ງນຳກັນອີກເທື່ອໜຶ່ງເດີ ເພື່ອວ່າຈະເອົາໄປເຮັດຕຳເປັນແຈ່ວນະ ຕຳເປັນແຈ່ວມາກິນກັບເຂົ້ານະທຸກຄົນ. ສ່ວນຫຼາຍບ້ານເຮົາບາງຄົນກໍບໍ່ມີອາຫານການຢູ່ການກິນ ມັນບໍ່ທ່ວງບໍ່ທັນ ກໍຕຳແຈ່ວໝາກເຜັດນີ້ແລ້ວເນາະ ກິນໄປກ່ອນ. ບ່າວບັງໄດ້ຫຼາຍຫຼືໜ້ອຍ ດຽວມາເບິ່ງນຳກັນບາດນີ້ ໜຶ່ງ ສອງ ສາມ ຈະເອ ບ່ອນນີ້ເລີຍ ນີ້ບໍ່ໄດ້ຫຼາຍປານໃດເນາະ ແຕ່ກະເປັນໝາກເຜັດສຸກເນາະ. ໝາກເຜັດສຸກນີ້ ຖ້າເຮົາບໍ່ເອົາໄປຕາກແຫ້ງ ມັນກໍຈະເນົ່າເດ້ FC ທຸກຄົນ ເຮົາກໍຈະໄດ້ເອົາໄປຕາກແຫ້ງ. ຫຼັງຈາກນັ້ນ ບ່າວບັງກໍຈະພາມາເບິ່ງຜັກບົ້ງເນາະ ຜັກບົ້ງນີ້ກະໄດ້ເອົາຕົ້ນມັນເນາະ ຫຼືວ່າເອົາເຄືອມັນມາສັບລົງຂີ້ດິນ ແລ້ວມັນກໍເປັນຍາວອອກມາເລີຍເນາະ. ກໍງາມຢູ່ເດ້ແຫຼະ ຂໍແຕ່ເຮົາຫົດນ້ຳມັນນະທຸກຄົນ. ນີ້ເຫັນບໍ່ ຕົວນີ້ກໍງາມຢູ່. ຫຼັງຈາກນັ້ນກໍມາເບິ່ງຕົ້ນມະເຂືອຂື່ນ ມະເຂືອຂື່ນນີ້ກະບາງຄົນກໍມັກ ບາງຄົນກໍບໍ່ມັກ ເພາະວ່າມັນເປັນໜາມເນາະ. ບາງຄົນກໍເອົາໄປໃສ່ສົ້ມປາຊິວເນາະ ບາງຄົນກໍວ່າ ເຮີ້ຍ ຢ່າກິນດິບນະ ກິນດິບແລ້ວມັນໄມ່ດີນະ. ຕົວນີ້ຄືຜັກບົ່ວນະທຸກຄົນ ຜັກບົ່ວທີ່ເຮົາໄດ້ເຫັນໃນທຳອິດນັ້ນແຫຼະເນາະ. ຕົວນີ້ກໍບໍ່ຫຼາຍປານໃດດອກ ຜັກບົ່ວນີ້ກໍໄດ້. ບ່າວບັງກໍເບິ່ງຕັ້ງກ້ອງໄວ້ກ່ອນເດີ ຄາວໜຶ່ງ ດຽວບ່າວບັງຈະຫຼົກຫຍ້າກ່ອນ ເພາະວ່າຫຍ້າກໍຂຶ້ນຫຼາຍແຮງແລ້ວເນາະ. ຫຍ້າຂຶ້ນຫຼາຍກໍບໍ່ໄດ້ເສຍຫຍ້າ FC ທຸກຄົນເອີຍ ມີແຕ່ໄປກັບໄປເນາະ ໄປແຕ່ເຊົ້າຈົນຮອດຄ່ຳ. ມື້ນີ້ກໍວ່າງໆແດ່ ກໍເລີຍເຮົາມາສວນ ເຮົາມາສວນເຫັນແລ້ວກໍ ໂອ້ຍ ຫຍ້າຂຶ້ນຫຼາຍ ກໍເລີຍວ່າຈຳເປັນຕ້ອງໄດ້ຫຼົກເດ້. ຄັນເຮົາບໍ່ຫຼົກນີ້ ມັນຂຶ້ນຫຼາຍກວ່ານີ້ ຊິເອົາຫຍ້າເດ້ ຊິບໍ່ເຫັນຮອດເຄື່ອງປູກພຸ້ນເດ້ນີ້ຫະ. ບ່າວບັງກໍຫຼົກໄປຫຼົກມາກະ ໂອ້ຍ ຄືວ່າມັນຍັງມີໝົດຢູ່ ລຳໄປລຳມາ ມັນຂຶ້ນບ່ອນລະເສັ້ນສອງເສັ້ນ ບາງທີກໍຂຶ້ນຕິດກັບຕົ້ນຜັກບົ່ວເລີຍນະ FC ທຸກຄົນເນາະ. ມັນກໍຈະຍາກໃນການຫຼົກຫັ້ນແຫຼະເນາະ. ສະໃຈບ່າວບັງກໍຢາກຂຸດໆໆ ແລ້ວກໍປູກໃໝ່ພຸ້ນແຫຼະ ແຕ່ວ່າອີ່ແມ່ວ່າ ເອີຍ ເອົາຕົວເກົ່າຫັ້ນແຫຼະ ໃສ່ຝຸ່ນເອົາກໍໄດ້ນາ ເພິ່ນວ່າ. ກໍເລີຍຕາມໃຈແມ່ ແຕ່ຂັດໃຈບ່າວບັງກໍຢ່າມັນເນາະ. ອັນນີ້ກໍເລີຍວ່າຕ້ອງເອົາຝຸ່ນໃສ່ແລ້ວແຫຼະເນາະ ເອົາຝຸ່ນໃສ່ແລ້ວ ມີແຕ່ເຮົາຫົດນ້ຳແຕ່ລະມື້. ອັນນີ້ກໍຂຽວໆຂຶ້ນແດ່ ແຕ່ເກົ່າຫັ້ນ ໂອ້ຍ ແໜມຈົນມີເຫັນຮອດໃບ ບ່າວບັງຢາກສັບຖິ້ມພຸ້ນແຫຼະເນາະ ສັບຖິ້ມແລ້ວກໍປູກໃໝ່ເນາະ. ແຕ່ກໍ ເອົ້າ ຢ່າແຫຼະເນາະ ເປັນແນວໃດກໍມາເບິ່ງອັນຕົ້ນໝາກເຜັດອີກເນາະ. ເຫັນແນມມາພັດເຫັນອີກແລ້ວເນາະ ຫຼາຍມີໜ້ອຍ ເກັບກໍບໍ່ໝົດຈັກເທື່ອ FC ທຸກຄົນເອີຍເນາະ. ເກັບໄປທາງນັ້ນ ແນມມາທາງນີ້ ພັດຍັງເຫັນຄືເກົ່າຫັ້ນນະ. ບ່າວບັງກໍເລີຍວ່າຈຳເປັນຕ້ອງມາລຳເກັບ ເກັບ ເກັບ ເກັບໄປອີກເນາະ. ໂອ້ຍ ໝາກເຜັດກໍຫຼາຍໂພດ ຫຼາຍໂພດ ຫຼາຍໂພ ຫຼາຍຈົນເກັບບໍ່ໝົດນະທຸກຄົນ. ໂອ້ຍເນາະ ໃຜຢາກໄດ້ແດ່ມາຫາບ່າວບັງເດີ ຊິພາຕຳແຈ່ວໝາກເຜັດສູ່ກິນ. ບໍ່ໄດ້ມີອາຫານການກິນອີ່ຫຍັງດອກເນາະ ກິນແຕ່ແຈ່ວໝາກເຜັດນີ້ ໂອ້ຍ ຊິແຂງແຮງຢູ່ບໍ່ບ່າວບັງ ວ່າຊັ້ນເນາະ. ບໍ່ຍາກ ບໍ່ຍາກ ບໍ່ຕ້ອງກິນແຕ່ໝາກເຜັດ ປິດໝາກຫຸ່ງໃຫ້ນຳອີກເນາະ. ມາໂລດເດີ ມາຫຼາຍກະບໍ່ຄູ່ກັນໄດ້ເນາະ ກະມານ້ອຍໆຫັ້ນແຫຼະ. ເອົາ ຂອບໃຈທີ່ຕິດຕາມ ແລະ ຮັບຊົມເບິ່ງວິດີໂອໜ້າພໍ. ໄປ ຄລິບນີ້ກໍຂອບບຸນຂອບຄຸນເດີ ພໍ່ແມ່ພີ່ນ້ອງ FC ທຸກຄົນທີ່ຮັບຊົມ ແລະ ຕິດຕາມເບິ່ງນະ. ມື້ໜ້າຊິພາເຂົ້າມາເບິ່ງສວນໃໝ່ເນາະ ວ່າເຮົາປູກອີ່ຫຍັງແດ່ແລ້ວເນາະ. ແລ້ວກໍຂັ້ນຕອນຕໍ່ໄປເຮົາຈະຕັດກົກໂຕນີ້ລົງ ເຫັນບໍ່? ກົກໂຕນີ້ມັນສູງ ມັນງຳຕົ້ນໄມ້ເຮົາໝົດແລ້ວ ເຮົາຈະໄດ້ຕັດເມີນະ FC ທຸກຄົນ. ເອົາ ຄລິບໜ້າພົບກັນເມີ. ຄລິບນີ້ຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມວິດີໂອແຕ່ຕົ້ນຈົນຈົບ. ວິດີໂອໜ້າພົບກັນເມີ. ສະຫວັດດີຄັບ.